ບາຍດີພີ່ນ້ອງ FC ພໍ້ກັບພໍ່ເອື້ອຍຄົນບ້ານນາອີກແລ້ວ. ບັນຍາກາດຕອນຄ່ຳໆເນາະພີ່ນ້ອງເນາະ. ນີ້ແຫຼະແຄມທົ່ງນາພໍ່ເອື້ອຍນີ້ ງົວກຳລັງເລີ່ມມາພີ່ນ້ອງເອີຍ. ໃກ້ເພິ່ນຊິເອົາເຂົ້າຫຼັກເຂົ້າແຫຼ່ງແລ້ວຈຳນວນໜຶ່ງ. ເພິ່ນຜູກຢູ່ໃກ້ໆນາພໍ່ເອື້ອຍນີ້ແຫຼະ ເພາະວ່າເພິ່ນໄລ່ລົງລຸ່ມແລ້ວເພິ່ນຜູກບໍ່ໄດ້ ຄອກງົວມັນລົ້ມ ກໍເລີຍມາ ເພິ່ນວ່າຜູກນອນຢູ່ພີ້ແຫຼະເນາະ ແຕ່ລະຄືນ ຝົນຕົກຊ້ອນກັນສອງສາມຄືນ ແລ້ວເພິ່ນເອົາມາຜູກຢູ່ພີ້ພີ່ນ້ອງເອີຍ. ບັນຍາກາດກຳລັງມາພີ່ນ້ອງເອີຍ ທັງໃຕ້ທັງເໜືອ ລັດ ຢູ່ແຖວນີ້ປະມານຢູ່ 100 ປາຍ ມັນມາດຽວນີ້ເນາະພີ່ນ້ອງ ງົວນະ. ໂອ້ ເດ້ ທາງພີ້ກໍແມ່ນເດ້ພີ່ນ້ອງເອີຍ ງົວເພິ່ນສຸດເລັ່ງ ທາງເຂົ້ານາພໍ່ເອື້ອຍເບື້ອງເທິງເບື້ອງເຕົາຖ່ານພີ່ນ້ອງ ກຳລັງຂຽວ ປາດ ທາງນີ້ກໍຢາຍຄືກັນ ຫຼັງມອງຫາກບໍ່ຫຼາຍພີ່ນ້ອງເອີຍ. ເຂົ້າປູກມັນຊິປົນກົມມານໝົດແລ້ວພີ່ນ້ອງເອີຍ. ແຖວແປະຄັນນີ້ໄກ່ກິນຫ້ຽນສ່ຳງົວພີ່ນ້ອງ ໄກ່ພໍ່ເອື້ອຍເພິ່ນຫຼາຍເນາະ ປ້າ ມັນກິນເລາະຄັນນານີ້ສ່ຳງົວນ້ອຍກິນພີ່ນ້ອງເອີຍ. ໄກ່ຫັ້ນນະ. ແຕ່ນາເບື້ອງນີ້ກໍບໍ່ຫຼາຍດອກພີ່ນ້ອງເອີຍ 13 ກະປ໋ອກ ພໍ່ເອື້ອຍຍັງບໍ່ໄດ້ສາວໝົດ ຂ້າງປ່າຕິ້ວ ທາງນັ້ນກໍຍັງສາວໄດ້ຢູ່ປະມານຫົກ ລົງໄປເບື້ອງວ່າຊິຈົ່ງຫົນທາງທາງລົດໃຫຍ່ ເພິ່ນກໍຍັງໄດ້ຢູ່ສາມ ສີ່ ຫ້າໄຮ່ເນາະພີ່ນ້ອງເນາະ. ທາງອອກກໍຈະໄດ້ຈົ່ງແປະຮົ້ວ ກໍເບິ່ງຕາມຕົວຈິງ ຄັນຖ້າພີ່ນ້ອງເພິ່ນມາເຮັດບ່ອນເດີ່ນບ່ອນງົວນີ້ກໍ ພໍ່ເອື້ອຍກໍຊິໄດ້ຕັດທາງໃໝ່ລະພີ່ນ້ອງເອີຍ. ບາງເທື່ອກໍຊິໄດ້ຕັດຫວ່າງອັນນັ້ນໄຮ່ນາບ່ອນພໍ່ເອື້ອຍສາວນີ້ ເບິ່ງຕາມຕົວຈິງ ຕັດລົງໄປພຸ້ນແຫຼະ ຂ້າມຫ້ວຍ ເຂົ້າເມືອບ້ານເດ້ເນາະພີ່ນ້ອງເນາະ. ທາງເຫຼືອທາງນີ້ເພິ່ນມີໂຄງການໃຫ້ໄດ້ຍິນຢູ່ ຈັກເພິ່ນຊິມາເຮັດຫຍັງແຫຼະ ບໍ່ຈັກນຳທາງເທິງເພິ່ນ ມາແຕ່ເຫິງເຕີບແລ້ວພີ່ນ້ອງເອີຍ. ເພິ່ນລົງມາສຳຫຼວດ ເຫັນລົດກະບະເຂົ້າມາປະມານ 20-30 ຄັນ ຈັກເພິ່ນມາສຳຫຼວດເພິ່ນຊິເຮັດຫຍັງ ຂ້າງນາພໍ່ເອື້ອຍນີ້ ພໍ່ເອື້ອຍກໍຍັງບໍ່ຮູ້. ແຕ່ງົວພີ່ນ້ອງເອີຍ. ໂອ້ ໄມ້ດູ່ພໍ່ເອື້ອຍກໍໃຫຍ່ແລ້ວເດ້ພີ່ນ້ອງເອີຍ ສາມ ສີ່ ຫ້າລຳພຸ້ນແຫຼະ ໄມ້ດູ່. ປີນີ້ເພິ່ນລົ້ມຕົ້ນໜຶ່ງ ເພາະວ່າມັນຢູ່ກາງໄຮ່ນາພີ່ນ້ອງເອີຍ ເຮົາສັບຮາກຫຼາຍແລ້ວ ລົມມາຫວ່າງແຮງນີ້ລົ້ມເດ້ ໃຫຍ່ເຕີບໄດ໋ ແຕ່ລະຕົ້ນປະມານນີ້ແຫຼະພີ່ນ້ອງເອີຍ. ໄມ້ດູ່ເດີອັນນີ້ ຊື່ງາມເດ້ພີ່ນ້ອງ. ກໍພຸ້ນແຫຼະ ເບື້ອງທັງຄອກໄກ່ທັງຊຸມໄກ່ ຜູ້ແມ່ນໝົດແຫຼະ ອຸ້ມທຸ່ມນັ້ນນະ ມີສາມສີ່ຕົ້ນພີ່ນ້ອງເອີຍ ປົນຕົ້ນໄມ້ດູ່. ຖືກຝົນ ຝົນຕົກລົງມາ ເຂົ້າມັນຂຽວຂຶ້ນເນາະພີ່ນ້ອງເນາະ. ຂຽວສົມເຂົ້າມັນແກ່ ມັນມານມັນກົມຫັ້ນແຫຼະ. ມັນກໍບໍ່ຂຽວຄືດຳໃໝ່ແລ້ວເນາະພີ່ນ້ອງເນາະ ເພາະວ່າເຂົ້າມັນແກ່ເດ້. ອີກບໍ່ພໍເທົ່າໃດວັນມັນກໍຊິຖອກໝົດລະ. ຍິນແຕ່ສຽງງົວສຽງໝໍ ພີ່ນ້ອງເອີຍ ກຳລັງມາເຂົ້າຫຼັກເຂົ້າແຫຼ່ງ. ງົວພໍ່ເຕື່ອຍຫັ້ນພຸ້ນ ຢູ່ນາເທິງ ໜອງເທິງ ໜອງສະໃຫຍ່ຢູ່ເທິງ ພີ່ນ້ອງເອີຍ. ງົວແປດໂຕຍັງບໍ່ໄດ້ເອົາລົງມາ ພຸ້ນແຫຼະ ກ່ຽວເຂົ້າພຸ້ນແຫຼະ ພໍ່ເຕື່ອຍຊິເອົາມາອີກ. ເອົ້າ ມາຮອດນີ້ກໍພໍ່ເຕື່ອຍຂໍພັກຄລິບໄວ້ສ່ຳນີ້ເນາະພີ່ນ້ອງເນາະ. ໄວ້ພໍ້ກັນຄລິບໜ້າພີ່ນ້ອງເອີຍ ສະບາຍດີ.